ພິທີທົດລອງເປີດນຳໃຊ້ລະບົບນ້ຳປະປາດົງໝາກຄາຍໄລຍະ 2 ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 20 ກຸມພາ 2016 ທີ່ຜ່ານມາ ຢູ່ທີ່ຂອບເຂດບ້ານດົງໝາກຄາຍ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ແກ້ວພິລາວັນ ອາໄພລາດ ຮອງເຈົ້າຄອງນະຄອນຫຼວງວຽງຈັນ, ເຊິ່ງມີທ່ານ ຄຳທະວີ ໄພພະຈັນ ຫົວໜ້າກົມເຄຫາຜັງເມືອງ ກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ບຸນຈັນ ແກ້ວສີທຳມະ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ພ້ອມດ້ວຍແຂກຖືກເຊີນ ແລະ ວິຊາການເຂົ້າຮ່ວມຢ່າງຫຼວງຫຼາຍ. ໂຄງການ ຫຼື ລະບົບນ້ຳປະປາໄລຍະ 2 ດົງໝາກຄາຍນີ້ ຈຸດປະສົງກໍເພື່ອສ້າງຄວາມເຂັ້ມແຂງໃຫ້ສັງຄົມໄດ້ນຳໃຊ້ຢ່າງທົ່ວເຖິງໃນຊີວິດປະຈຳວັນ, ໂດຍຈະໄດ້ດູດນ້ຳງື່ມຂຶ້ນມາພັກຢູ່ອ່າງດັ່ງກ່າວ ເພື່ອນຳໄປບຳບັດຕາມຂັ້ນຕອນຕ່າງໆທີ່ສະອາດ ແລະ ສົ່ງໄປຂຶ້ນອ່າງນ້ຳປະປາໂພນຕ້ອງ, ໂພນເຄັງ ແລະ ອ່າງນ້ຳປະປາບ້ານຊຳເຄ້ ເຊິ່ງໃນແຕ່ລະວັນມີຄວາມອາດສາມາດຜະລິດນ້ຳປະປາທີ່ສະອາດໄປຮັບໃຊ້ຢູ່ໃນນະຄອນຫຼວງວຽງຈັນ ໜຶ່ງມື້ຕໍ່ 100,000 ແມັດກ້ອນ. ສ່ວນລາຍລະອຽດຕ່າງໆນັ້ນ, ທ່ານ ຄຳເຜີຍ ວົງສາຄຳຜຸຍ ຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ຍັງໄດ້ເວົ້າສູ່ພວກເຮົາຟັງຕື່ມອີກວ່າ ເພື່ອຈະທົດສອບວ່າໃນລະບົບທີ່ພວກເຮົາສ້າງຂຶ້ນນີ້ ມັນຮັບປະກັນແນວໃດ. ການແລ່ນໂປ້ມນີ້ກໍມີແລ່ນດ້ວຍ ຢູ່ຈາກຈຸດສົ່ງໂປ້ມທີ່ຢູ່ເຮືອນໂປ້ມ ແລ້ວກໍລະບົບທີສອງກໍສາມາດຄວບຄຸມໄດ້ຢູ່ໃນລະບົບສະກາດາ ຄືບັນດາທ່ານເຫັນຢູ່ໃນຫຼັງຂອງຂ້າພະເຈົ້ານີ້ແຫຼະ. ອັນນີ້ແມ່ນຈຸດປະສົງຫຼັກໆ ອັນນີ້ເນາະ. ຫຼັງຈາກນັ້ນພວກເຮົາຈະມີການເປີດ ຖ້າວ່າລະບົບມັນຮັບປະກັນແລ້ວ ພວກເຮົາຈະມີການເປີດນຳໃຊ້ຢ່າງເປັນທາງການ. ອັນນີ້ກໍຈະແມ່ນມື້ໃດນັ້ນ ພວກເຮົາຈະແຈ້ງໃຫ້ທາງນັກຂ່າວ ກໍຄືທາງພໍ່ແມ່ປະຊາຊົນໄດ້ຮູ້ຕາມທີຫຼັງເນາະ. ກໍຄິດວ່າອັນຫຼັກໆກໍແມ່ນເພື່ອເຮັດໃຫ້ໄດ້ຮອງຮັບໃຫ້ແກ່ວັນທີ່ວ່າພວກເຮົາຈະມີການຄັດເລືອກ ຫຼືວ່າສະມາຊິກສະພາແຫ່ງຊາດ ແລະກໍສະມາຊິກສະພາແຂວງນະຄອນຫຼວງ.